ພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ ຈັດກອງປະຊຸມເຜີຍແຜ່ວຽກງານຊັບສິນທາງປັນຍາ ແລະ ໂຄງການສິ້ນໄໝຜ້າໄໝ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ກຸມພາ 2026 ທີ່ຫ້ອງປະຊຸມພະແນກອຸດສາຫະກຳ ແລະ ການຄ້າແຂວງ, ໂດຍການເປັນປະທານຮ່ວມຂອງທ່ານ ວັນໄຊ ໄຊຍະບັນດິດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ທ່ານ ໄຊບັນດິດ ໄຊຍະວົງຄຳດີ ຮອງຫົວໜ້າກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ, ມີທ່ານຫົວໜ້າ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າສອງແຂວງ ຫົວພັນ ແລະ ໄຊສົມບູນ, ມີທີມງານຈາກຄະນະກົມຊັບສິນທາງປັນຍາ ພ້ອມດ້ວຍຫົວໜ້າ, ຮອງຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເຈັດເມືອງພາຍໃນແຂວງເຂົ້າຮ່ວມ. ກອງປະຊຸມຄັ້ງນີ້ ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີສະພາບລວມ ແລະ ແຜນພັດທະນາວຽກງານຊັບສິນທາງປັນຍາຮອດປີ 2030, ວຽກງານຖິ່ນກຳເນີດ, ວຽກງານເຄື່ອງໝາຍການຄ້າ, ວຽກງານພັດທະນາຄວາມຮູ້ຄວາມສາມາດແກ່ພະນັກງານລັດຖະກອນຂອງກົມຊັບສິນທາງປັນຍາ, ວຽກງານການຄຸ້ມຄອງລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ວຽກງານແກ້ໄຂຂໍ້ຂັດແຍ່ງຊັບສິນທາງປັນຍາ ແລະ ແຜນພັດທະນາລະບົບຊັບສິນທາງປັນຍາ, ພ້ອມທັງປຶກສາຫາລືໃນການກະກຽມການຈົດທະບຽນສິ້ນໄໝ ແລະ ຜ້າໄໝເປັນລິຂະສິດຂອງແຂວງ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອເຮັດໃຫ້ພະນັກງານກຳໄດ້ກ່ຽວກັບວຽກງານຊັບສິນທາງປັນຍາ, ການແບ່ງຂັ້ນຄຸ້ມຄອງ ແລະ ໂຄງການສິ້ນໄໝ ແລະ ຜ້າໄໝແຂວງຊຽງຂວາງ ເພື່ອກຽມຈົດຖິ່ນກຳເນີດ, ວຽກງານເຄື່ອງໝາຍການຄ້າ, ວຽກງານການຄຸ້ມຄອງລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດຢູ່ ສປປ ລາວ, ເຮັດໃຫ້ການເຮັດວຽກງານດັ່ງກ່າວມີປະສິດທິຜົນ ແລະ ຜົນສຳເລັດຕາມຄາດໝາຍ.